ສະບາຍດີເນາະ. ວັນນີ້ຂ້າພະເຈົ້າຈະມາສາທິດໂຕເຄື່ອງສະແກນລົດເນາະ. ໂຕນີ້ສາມາດສະແກນລົດໂຕໂຍຕ້າ ວີໂກ້ D4D ນິດສັນ ມິດຊູບິຊິເນາະ ຈຳພວກລົດກະສວນເນາະ. ໂຕນີ້ເຮົາຈະເລືອກວ່າ ປຶບ ເປີດສຽບເຂົ້າ ມັນຈະອອກມາ ເຮົາຈະເລືອກຍີ່ຫໍ້ເນາະ ກົດເອັນເຕີເນາະ. ໂອເຄ ມັນມີໂຕໂຍຕ້າເນາະ ຮອນດ້າ ໄດຮາຊູ ມິດຊູບິຊິ ມາສດ້າ ນິດສັນ ຊູຊູກິ ຊາບຣູ. ໂຕນີ້ຈະເປັນຕະກຸນຂອງຍີ່ປຸ່ນເດີ ປົດແອັກຊັງກະສວນໄດ້ໂຕນີ້ນະ. ແລ້ວເຂົາເຈົ້າຈະເປັນລົດຍີ່ຫໍ້ຈີນ ຫຼືວ່າຢູໂຣບ ຫຼືອາເມລິກາ ຫຼືວ່າລົດຍີ່ປຸ່ນ ລົດຮຸນໄດເນາະ. ຂ້າພະເຈົ້າຈະເອົາຂອງຫ້ອງ OBD2 ນີ້ ຂ້າພະເຈົ້າຍ່ຳລົງນະ ຍ່ຳລົງ ແລ້ວກໍກົດເອັນເຕີເນາະ. ໂອເຄ ມັນຈະຄົ້ນໂອໂຕ້ມາເລີຍ. ໂອເຄ ມາອອກມານີ້ແລ້ວ ຂ້າພະເຈົ້າຈະກົດເອັນເຕີອີກ. ໂອເຄ ຫ້ອງນີ້ ຫ້ອງທຳອິດນີ້ ຫ້ອງເປັນອ່ານໂຄດນະ ມັນລົດຄັນ ກົດເອັນເຕີອີກນະ ມີບັນຫາບໍ່? ກົດອີກ ກົດ ບໍ່ມີນະ ບໍ່ມີໂຄດນະ. ຖ້າມີໂຄດຄ້າງ ແລ້ວລົດມີອາການຜິດປົກກະຕິ ມັນຈະມີໂຄດຄ້າງ. ຫ້ອງນີ້ຈະເປັນຫ້ອງລົບນະ. ແລ້ວຂ້າພະເຈົ້າຈະເຂົ້າຕົວດາຕ້າສະຕຣີມເນາະ ດາຕ້າສະຕຣີມ ຕົວນີ້ເປັນ ກົດເອັນເຕີ ຕົວນີ້ຈະເປັນກວດລະບົບແມັບ ແມັບເຊັນເຊີ A4 ຕົວລອບຈັກນະ ຕົວນີ້ເປັນລອບຈັກ ຕົວນີ້ 600 650 ຕົວນີ້ ຕົວເທິງຈະເປັນແມັບເຊັນເຊີອາກາດ ຕົວນີ້. ໂອເຄ ມັນຈະມີຫຼາຍລະບົບ ມັນສາມາດກວດໄດ້ດາຕ້າສະຕຣີມໄດ້ຕົວນີ້ນະ. ກວດໝໍ້ໄຟສາຍຈັກໂວນເນາະ ນີ້ໝໍ້ໄຟຕົວນີ້ VPWR ນີ້ເປັນໝໍ້ໄຟໄດຊາກນະ. ປົກກະຕິໝໍ້ໄຟ 12 ໂວນ ແຕ່ວ່າເວລາເຮົາສະຕາດເນາະ ຕິດຈັກ ໝໍ້ໄຟສາກເປັນ 14 ໂວນ. ໂອເຄ ຕົວນີ້ວິທີກວດງ່າຍໆ ຕົວນີ້.